ສຸຄົນ. ສຳລັບມື້ນີ້ເຮົາກໍຈະມາເບິ່ງຍ່າງຂະບວນເນາະ, ຍ່າງຂະບວນກ່ຽວກັບເພດທີສາມ. ພາກັນມາແວະກິນເຂົ້າເນາະ ແລ້ວກໍກຳລັງຈະພາກັນອອກໄປເນາະ. ໄປເບິ່ງກັນເລີຍ. ຂະບວນແຫ່ເພດທີສາມ J ອີ່ຫຍັງກ່ອນນະ GPQQ LGBTQ LGBTQ ໂອ້ຍ ເອີ້ນກັບເວົ້າກໍບໍ່ເປັນ. ມີຫຼາຍຄົນເລີຍ ເຮົາກໍໄປເດີນໄດ້. ມີໝານຳ ໝາແກ່. Yeah, take a look. Hello. No, let's just watch. ມີໝາ ມາກໍຍ່າງຂະບວນຂອງເຂົາ. ມີຊ່າງນຳ ຊ່າງພາບ ອອກທີວີນຳໄດ້ນີ້ນະ ອອກທີວີ ຫຍັງກັນນະ ແຄນາດາ. ຕຳຫຼວດ ຕຳຫຼວດ. ອາຫານແລ້ວເນາະ. ອຸ້ຍ ດອກໄມ້ສວຍ ເຫັນໄໝ? ດອກໄມ້ງາມ ເຂົາປະດັບດອກໄມ້ງາມ. ໃນເມືອງຄວາແນວ ລົດຈອດເຕັມໄປເລີຍເນາະ ແຕ່ຫາຄົນບໍ່ມີ. ເຂົາຂັບມາຄົນລະຄັນ ຄົນຢູ່ນີ້ຂັບລົດມາຄົນລະຄັນ ຄົນບໍ່ມີ ມີແຕ່ລົດເມືອງນີ້. ຮ້ານຂາຍຂອງ ຮ້ານຂາຍຂອງ. ຂອບຄຸນ. ຜູ້ຊາຍຈະກົດເງິນໃຫ້ອີກແລ້ວ ໂຊກດີຈັງເລີຍມື້ນີ້. ບັນຍາກາດມື້ນີ້ເນາະ ປະມານ 12 ອົງສາ ໜາວໆ ເຢັນໆ ແດ່ໜ້ອຍໜຶ່ງ. ອອກມາແລ້ວ ອອກມາແລ້ວ. ຖ້ານັບເງິນກໍແດດດີບໍ່ລູກ? ໃນເມືອງກໍຈະມີລົດແລ່ນໜ້ອຍໆ ຄົນບໍ່ຫຼາຍເມືອງຄວາແນວ. ພາກັນຍ່າງລອບໆເມືອງແຫຼະເນາະ. ບໍ່ເຫັນກຸ່ມເມື່ອກີ້ ບໍ່ແມ່ນເຂົາເລີກຍ່າງແລ້ວບໍ? ເຂົາເລີກແຫ່ແລ້ວມັ້ງ. ມື້ນີ້ທາງພຸ້ນຊິມີຕະຫຼາດເນາະ ຕະຫຼາດທຸກວັນເສົາ. ໃກ້ຈະເລີກແລ້ວ ຕະຫຼາດປະມານບ່າຍໂມງ ຕະຫຼາດເຂົາເກັບປະມານບ່າຍໂມງເນາະ. ແລະນີ້ຈະເປັນສະໜາມຮອກກີ້ເນາະທຸກຄົນ ສະໜາມຮອກກີ້ ສະເກັດນ້ຳແຂງແບບນີ້ເນາະ. ລອບໆ ເຮົາຈະຍ່າງໄປສວນເດັກຫຼິ້ນເນາະ. ເຂົາບອກວ່າມີອີເວັນ ເຮົາຈະໄປເບິ່ງເນາະ ເພື່ອເປັນຄົນແບບກຸ່ມທີ່ເຂົາເດີນຂະບວນເມື່ອກີ້ເນາະ. ນີ້ເລີຍ ດອກໄມ້ເຂົາກຳລັງເອົາມາປູກ ມັນກຳລັງເກີດດອກ ໃຫ້ຄົນນັ່ງຫຼິ້ນວ່າ. ສວຍດີ ງາມດີ. ໄດ້ຍິນສຽງເພງແລ້ວເນາະ. ນີ້ເລີຍ ເຂົາຈັດກິດຈະກຳຂຶ້ນມາເພື່ອແບບເພດທີສາມເນາະ ເລສບຽນ ກະເທີຍແບບນີ້ເນາະ. ນີ້ເລີຍ Thank you, thank you. ສີສັນ. ເພິ່ນຜູ້ນີ້ຄືເທ່ແທ້ color ໂອ້ ງາມແຮງ ສີສັນສາຍລຸ້ງ. ມີສາວໆໄວລຸ້ນເນາະ ແຕ່ງຕົວຄ້າຍໆ rock and roll ຕົບມືໃຫ້ວ່າຊັ້ນ ຕົບມືໃຫ້ຜົວຂ້ອຍ ພໍ່ແມ່ພີ່ນ້ອງເອີຍ. ບັນຍາກາດມ່ວນໆໆ. ຄົນແຕ່ງໂຕແຟນຕາຊີ ຄູໆ. ອັນນີ້ແມ່ນຫຍັງນີ້? ເຂົາໃຫ້ກິນຟຣີບໍ່? ກິນນ້ຳ. ມາກັນເດັກນ້ອຍ. ສຳລັບເຕັນນີ້ຈະເປັນເຕັນແບບເພັ້ນໜ້າໃຫ້ເດັກນ້ອຍເນາະ. ເຂົາກຳລັງເຮັດວົງກົມເນາະ. He's gonna take this over. ໃຫ້ເບິ່ງບັນຍາກາດເນາະ. ນີ້ເລີຍ ຈັກລາວເວົ້າຫຍັງນີ້ ຟັງບໍ່ເຂົ້າໃຈປານໃດເນາະ. ນີ້ເລີຍ ເຂົ້າໃຈແຕ່ວ່າມີຄົນອາຍຸນ້ອຍ. ຈົບແລ້ວ. Thank you so much, Luna, for your wisdom and your kindness and your guidance. ເມື່ອກີ້ນີ້ເນາະ ທີ່ມີສຽງຜູ້ຍິງເວົ້າຄ່ອຍໆນະ ເພິ່ນເວົ້າພາສາອິນເດຍແດງ ກໍເລີຍບໍ່ເຂົ້າໃຈ. ຖາມສາມີ ເພິ່ນບອກວ່າເຂົາອວຍພອນເປັນພາສາອິນເດຍແດງໃຫ້ກັບທຸກຄົນທີ່ມາຮ່ວມງານເນາະ. ນີ້ເລີຍ ງານອີເວັນສຳລັບປະຊາຊົນໃນເມືອງຄວາແນວເນາະ. ມີມືກ້ອງນຳເດີ ນີ້ ໄມ່ທຳມະດາ ສວຍ ສວຍຈົນລົ້ນ. ເຫັນໝູ່ສອງຕາຍາຍ ຂັບລົດມໍເຕີໄຊ ເທ່ໆເລີຍນີ້. ເຮົາກໍຈະຍ່າງມາຂຶ້ນລົດເນາະທຸກຄົນ ຈະໄປທີ່ຮ້ານມືສອງເນາະ ໄປເບິ່ງກັນເລີຍເນາະວ່າຮ້ານມືສອງທີ່ຢູ່ນີ້ມັນເປັນຈັ່ງໃດ. ຢູ່ແຄນາດາ ໄປຮ້ານມືສອງກັນເລີຍ. ບັນຍາກາດຮ້ານກອງຂະຫຍະຂອງເຮົາເນາະທຸກຄົນ ມາຮອດແລ້ວ ຮ້ານມືສອງທີ່ກອງຂະຫຍະ ບາງຄົນເຂົາກໍເອົາມາບໍລິຈາກນີ້ເນາະ ເຂົາກຳລັງເອົາຂອງມາບໍລິຈາກໃຫ້ຮ້ານມືສອງຂາຍຕໍ່ໃຫ້ກັບຄົນທີ່ເຂົາຕ້ອງການເນາະ. ເຂົ້າກັນເລີຍ ເຂົ້າໄປກັນເລີຍ. ເຂົ້າມາກໍຈະມາເຈີແກ້ວເລີຍ ເຮົາກໍຈະເລືອກເລີຍເນາະ ມີຫຼາຍສິ່ງຫຼາຍຢ່າງ ແກ້ວ. ຕົວນີ້ຈະເປັນກອບຮູບ ມີເສື້ອຜ້າເລີຍເນາະ ຮັບຮອງ.